ຄະນະກຳມະການຄຸ້ມຄອງໄພພິບັດແຂວງຈຳປາສັກ ແລະ ເມືອງຊະນະສົມບູນ ລົງຕິດຕາມກວດກາບ້ານທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ສອງບ້ານຂອງເມືອງຊະນະສົມບູນ. ໃນວັນທີ 30 ກັນຍານີ້, ທ່ານ ອຸດົມສັກ ດີວິໄຊ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ສົມທົບກັບທ່ານ ບຸນເພັງ ສິລະວັດ ຮອງປະທານຄະນະກຳມະການປົກຄອງເມືອງຊະນະສົມບູນ, ທ່ານ ສອນໄຊ ກໍລະກັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍຄະນະຫັນລົງກໍ່ສ້າງຮາກຖານຈາກແຂວງປະຈຳເມືອງ ໄດ້ລົງຕິດຕາມກວດກາເບິ່ງສະພາບນ້ຳຖ້ວມຢູ່ສອງຈຸດ ເຂດເມືອງຊະນະສົມບູນ ກໍຄື ບ້ານຄີລີ ແລະ ບ້ານໂຊໂລໃຫຍ່, ບ້ານໂຊໂລນ້ອຍ ທີ່ອາໄສຢູ່ລຽບຕາມແຄມແມ່ນ້ຳເຊໂດນ. ອີງຕາມການລາຍງານຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ພາຍຫຼັງທີ່ເມືອງຊະນະສົມບູນໄດ້ຮັບຜົນກະທົບຝົນຕົກໜັກ ແຕ່ວັນທີ 23 ຫາວັນທີ 30 ກັນຍານີ້ ຈາກອິດທິພົນພາຍຸດາກາຊາ ແລະ ພາຍຸບົວລອຍ ເຮັດໃຫ້ລະດັບນ້ຳເຊໂດນ ແລະ ແມ່ນ້ຳຂອງສູງຂຶ້ນ, ພາໃຫ້ເຮັດນ້ຳຖ້ວມນ້ຳຂັງ, ມີ 16 ບ້ານທີ່ໄດ້ຮັບຜົນກະທົບ, ມີ 562 ຄອບຄົວ ແລະ ມີຈຳນວນພົນ 2,126 ຄົນ, ຍິງ 1,207 ຄົນ. ເນື້ອທີ່ນາຖ້ວມທັງໝົດ 522 ເຮັກຕາ, ນາດຳ 475 ເຮັກຕາ ແລະ ນາຫວ່ານ 47 ເຮັກຕາ. ພາຫະນະຕ່າງໆ ແລະ ສັດລ້ຽງແມ່ນໄດ້ເຄື່ອນຍ້າຍໄປຈຸດທີ່ປອດໄພ. ເສັ້ນທາງເຂົ້າບ້ານຖືກນ້ຳຖ້ວມທາງສາມບ້ານ ກໍຄື ບ້ານຄີລີ, ນ້ຳຖ້ວມເສັ້ນທາງຄວາມຍາວ 600 ແມັດ, ສູງ 1.5 ແມັດ, ຄຸ້ມບັນເລົາ ທີ່ຂຶ້ນກັບບ້ານແກ້ງແມ່ເຮ້ຍ ຖືກນ້ຳຖ້ວມທາງຄວາມຍາວ 150 ແມັດ, ສູງ 1 ແມັດ. ບ້ານໂຊໂລໃຫຍ່ຫາບ້ານໂຊໂລນ້ອຍ ເສັ້ນທາງຖືກນ້ຳຖ້ວມສອງຈຸດ, ຄວາມຍາວ 1,500 ແມັດ, ສູງ 2 ແມັດ. ໂອກາດເຄື່ອນໄຫວຕິດຕາມກວດກາສະພາບນ້ຳຖ້ວມໃນຄັ້ງນີ້, ທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍໄດ້ຮັບຟັງສະພາບຜົນກະທົບຈາກໄພພິບັດນ້ຳຖ້ວມທີ່ເກີດຂຶ້ນຢູ່ສອງບ້ານ, ພ້ອມທັງຮຽກຮ້ອງໃຫ້ອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ເຝົ້າລະວັງຕິດຕາມຂ່າວພະຍາກອນອາກາດໃນແຕ່ລະໄລຍະຈາກສື່ມວນຊົນຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອກຽມຄວາມພ້ອມຮັບມືກັບເຫດການໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ. ພ້ອມທັງເນັ້ນໜັກໃຫ້ຄະນະກຳມະການທີ່ກ່ຽວຂ້ອງຂອງເມືອງ ສົມທົບກັບອົງການປົກຄອງບ້ານ ສືບຕໍ່ເກັບກຳຂໍ້ມູນຜົນເສຍຫາຍຢ່າງລະອຽດ ເພື່ອສະເໜີຂໍການຊ່ວຍເຫຼືອຈາກຂັ້ນເທິງຕາມຂັ້ນຕອນ.